ຊ່າງນີ້ເອີ້ນບໍ່ໄດ້ເປັນເດ້. ອັນນີ້ຂໍ້ສອງເນາະ. ແມ່ນ. ອັນນີ້ຂໍ້ສອງ ສີຍ້ວຍຢູ່ເທິງ ອັນນີ້ຂາວ. ເອີ້ນບໍ່ຄ່ອຍຖືກປານໃດ. ສະບາຍດີເດີ. ໂດຍ ໂດຍ ສະບາຍດີອ້າຍ ສະບາຍດີ. ໂອ້ ທ່ານໄດ້ໄປຍ້ອນເພິ່ນຢູ່ຕິເຊົ້ານີ້? ໂດຍ. ຕື່ນສວຍເຮົາມື້ນີ້ເນາະ ສວຍແຮງມື້ນີ້. ໂອ້ ເນາະ ແອດ ແອດແລ້ວພີ່ນ້ອງເອີຍເນາະ. ມື້ນີ້ກໍເປັນຂັ້ນຕອນເຮັດບັນໄດເນາະ. ໂອ້ ໂຕນີ້ເກີຍທີ່ວ່າຄອນມັນນະພີ່ນ້ອງເອີຍເນາະ ຄອນບັນໄດເນາະ ໃສ່ຍາວຍື່ນອອກມາແລ້ວ. ເພາະວ່າມັນຕ້ອງຂຶ້ນທາງນີ້ເດ້ພີ່ນ້ອງເນາະ ເປັນຊົງເບີດເນາະ. ເອົາ ຊ່າງກະດຳເນີນການ ມື້ນີ້ກະຄືຊິໄຄໆຢູ່ດອກ ຖ້າຝົນບໍ່ຕົກເນາະ. ຄືຊິບໍ່ຕົກດອກມື້ນີ້. ມັນຮ້ອນ ບັດມັນຕົກ ມັນຕົກບາດດຽວເນາະ. ເລີ່ມແໜ້ນເຂົ້າ ແໜ້ນເຂົ້າແລ້ວພີ່ນ້ອງເອີຍ ເພາະວ່າຍົກຂຶ້ນໄປຕັ້ງແລ້ວມັນຊິແໜ້ນເຂົ້າ ແໜ້ນເຂົ້າແລ້ວບາດນີ້ເນາະ. ເນາະ ເອົາ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດທຸກຜູ້ທຸກຄົນເນາະ. ພົບພໍ້ກັນມື້ນີ້ກໍຖືວ່າເອົາແປ້ນຂຶ້ນໄປອັນນັ້ນກ່ອນບໍ່? ເອົາຂຶ້ນໄປຫ້ອງກ່ອນບໍ່? ພໍໄດ້ຍ່າງສະບາຍເນາະ. ເພິ່ນໃສ່ອັນນີ້ພໍໄດ້ຍ່າງກ່ອນເນາະ. ບັນຍາກາດຄືງຽບເຫງົາແທ້ ມື້ນີ້ໄປໃສເບິດແຫຼະເນາະ. ວ້າວ ທາງນັ້ນກໍຕັ້ງບັກໃຫຍ່ພີ່ນ້ອງເອີຍເນາະ. ໂອ້ ອຶງຕຶງຢູ່ ຕັ້ງລຽບຮ້ອຍເນາະ. ມາບໍ່ທັນ ບ່າວບຸນກໍຕື່ນສວຍມື້ນີ້ພີ່ນ້ອງເອີຍເນາະ. ເພິ່ນຕັ້ງລຽບຮ້ອຍເນາະ. ເຮີ້ຍ ທາງເຈົ້າຂອງເຮືອນເພິ່ນໄປໃສເບິດ? ຄືບໍ່ເຫັນເພິ່ນບາດນີ້ເນາະ. ຮະ ເຈົ້າຂອງເຮືອນຢູ່ນີ້ບໍ່? ເອົາ ມື້ນີ້ຊິໄດ້ເຮັດຂັ້ນຕອນໃດແດ່ມື້ນີ້? ເຮັດດັງມັນແຫຼະ ວ່າຊິຕັດຫຼັງ ດັງບໍ່? ຂຶ້ນດັງກ່ອນເນາະ. ຂຶ້ນດັງຂຶ້ນຫຍັງກ່ອນເນາະ. ຄັກແລ້ວພີ່ນ້ອງເອີຍເນາະ. ແປັບດຽວເຫັນອັນນ່າຮູບຮ່າງນະເນາະ ມື້ທີສອງ ທີ່ວ່າຍໍຂຶ້ນແລ້ວ ເປັນຮູບຮ່າງເນາະ. ເລີ່ມແໜ້ນເຂົ້າ ແໜ້ນເຂົ້າແລ້ວໄດ໋ບາດນີ້ເນາະ. ບໍ່ໄດ້ອຽງ ບໍ່ໄດ້ຫຍັງແລ້ວເດ້ພີ່ນ້ອງເອີຍ. ເຮົາຊິກຮຽບຮ້ອຍແລ້ວເດ້ ຊິກຕີນຊົງຕີນເສົາຮຽບຮ້ອຍແລ້ວເນາະ. ໄດ້ລະດັບນ້ຳພຽງແລ້ວ ງາມພີ່ນ້ອງເນາະ. ບັນໄດຂຶ້ນທາງນີ້ ຝົນມັນກໍບໍ່ຕົກນຳ ແຕ່ວ່າ ປຶບ ເກືອບຕົກກະຕິກນ້ຳແລ້ວກໍໄດ້. ໂອ້ຍເນາະ ເກືອບບໍ່ໄດ້ກິນນ້ຳເຢັນແລ້ວນີ້. ເພິ່ນຍໍແຕ່ເຊົ້າພຸ້ນບໍ່ນັ້ນນະ? ເຊົ້າ. ໄດ້ໄປຍໍເພິ່ນຢູ່ບໍ່? ບໍ່ ເອົາລົງ 5 ເຊັນກໍໄດ້. ສ່ຳນັກຮຽນ ບໍ່ໜາໄປ ເອົາເຮັດຢູ່ພີ້. 3 ເຊັນກໍໄດ້ ມີຮອດ ບໍ່ຫຼາຍຄົນກໍໄດ້ດອກເນາະ. 3 ເຊັນ 3 ເຊັນກໍພໍແລ້ວ ເພາະວ່າເພິ່ນກັບຊື່ໆນະ. ເອົາປາມັນແໜ້ນໆ ຄົມຊື່. ຕໍ່ເນາະ ຕໍ່ຕົວໃດນີ້ນະ? 3 ເຊັນຊື່ໆ. ບໍ່ເຖິງບໍ່? 4 ເຊັນ. ມັນບໍ່ເຖິງເນາະ. ໜ້າຈະຂົນແປ້ນຂຶ້ນຢູ່ພີ່ນ້ອງເນາະ. ເອົາແປ້ນຂຶ້ນໄປຢຽບກ່ອນເນາະ. ດຽວ ບໍ່ໄດ້ຈັ່ງເອົາລົງມາກົບເນາະ ເພາະວ່າມັນຍ່າງຍາກເນາະ ຕ້ອງເອົາຂ້າງລ່າງກ່ອນ. ໂອ້ ຄັກໄດ໋ພີ່ນ້ອງ ງາມເລີຍເນາະ ເຮືອນເຈດີນີ້. ປຶບ ໂອ້ ແໜ້ນແລ້ວ ຂະໜາດຖ່າຍທັນໄດ້ເບິດເດ້ເນາະ ຖືວ່າເລີ່ມແໜ້ນແລ້ວພີ່ນ້ອງ. ຫຼັງຈາກນັ້ນກໍທາສົງທາສີເສົານຳ ມັນຈັ່ງມອດບໍ່ຄ່ອຍກິນເນາະ ມັນເປັນໄມ້ທີ່ວ່າເນື້ອອ່ອນ. ທາສີພ້ອມ ໂອ້ ງາມເລີຍແຫຼະພີ່ນ້ອງເອີຍ ອ່ອງຕ້ອງເລີຍນີ້ເນາະ ຢູ່ຮິມທາງ. ຄັກແລ້ວ ຄັກແລ້ວພີ່ນ້ອງເອີຍ ໃຄແດ່ ໃຄແດ່ເນາະ. ໃສ່ ອັນນີ້ເຂົາເອີ້ນຫຍັງນະ? ໃສ່ນີ້ນະ ສີຍົວບໍ່? ໃສ່ ອັນນີ້ນະ ຂາວ ຂາວເນາະ. ໂຕໃດຊະເພິ່ນເອີ້ນສີຍົວນະ? ຢູ່ເທິງພຸ້ນບໍ່? ຢູ່ເທິງ ຢູ່ເທິງພຸ້ນເນາະ. ແມ່ນ ເອີ້ນບໍ່ຖືກຈັກໂຕໃດ. ຄຳບໍ່ເປັນຊ່າງນີ້ເອີ້ນບໍ່ໄດ້ເປັນເດ້. ອັນນີ້ຂໍ້ສອງເນາະ. ແມ່ນ ອັນນີ້ຂໍ້ສອງ ສີຍົວຢູ່ເທິງ ອັນນີ້ຂາວ. ເອີ້ນບໍ່ຄ່ອຍຖືກປານໃດ. ສະບາຍດີເດີ. ໂດຍ ໂດຍ ສະບາຍດີອ້າຍ ສະບາຍດີ. ໂອ້ ທັນໄດ້ໄປຍໍນຳເພິ່ນຢູ່ຕິເຊົ້ານີ້? ໂດຍ. ຕື່ນສວຍເຮົາມື້ນີ້ເນາະ ສວຍແຮງມື້ນີ້ ແດດຊ້ຳ ແດດອົບອ້າວ. ຄືເປັນງຽບໆແທ້ມື້ນີ້ ເຈົ້າຂອງເຮືອນເພິ່ນໄປທາງໃດລະ? ໄປຢູ່ພຸ້ນບໍ່? ຢູ່ຮົ່ມມະຂາມພຸ້ນບໍ່? ຈັ່ງຫວະ ເນາະ ຄືຊິແມ່ນຢູ່ຮົ່ມມະຂາມພຸ້ນແຫຼະພີ່ນ້ອງເອີຍ. ທາງນີ້ກໍຊ່າງເພິ່ນມາເຮັດຫ້ອງນ້ຳບໍ່? ຊ່າງນີ້ມາພ້ອມກັນເລີຍພີ່ນ້ອງເອີຍ. ທາງນີ້ກໍມາ ທາງນັ້ນກໍມາ ມີແຕ່ຊ່າງເນາະ. ສຸດຍອດ ສຸດຍອດ ມັກມາກໍໄດ້. ຊິໃສ່ດັ້ງມັນກ່ອນມື້ນີ້ເນາະ ໃສ່ໂຄງກ່ອນ ໂຄງຮ່າງກ່ອນເນາະ. ໃສ່ໂຄງຮ່າງແລ້ວກະ ນັ້ນແຫຼະພີ່ນ້ອງ ຫຼັງຄາເນາະ ເອົາລົງມາຂ້າງລ່າງ. ໂອ້ ແປັບດຽວກໍແລ້ວແຫຼະ ບໍ່ເຫິງເນາະ. 150 ຕ້ອງເຫັນເຮົາໄປ ໄປຕັ້ງຂຶ້ນເລີຍ. ໄດ້ໃດ? 4 ແມັດເລີຍ. ຮະ? ອັນໃຫຍ່ ເທົ່າໃດ? ເອົາ 4 ແມັດ ຕົວນີ້ມັນລວມເປັນຫຍັງກັບຕົວນີ້ ເປັນຫຍັງ 2 ແມັດ ມີ 2 ແມັດປາຍ ງາມ ຍາວມັນ 3 ແມັດ ດຽວມັນບໍ່ສົມ. ໄປຫາທາງເຈດີກັນຢູ່ໃສ? ຢູ່ຮົ່ມຕົ້ນມະຂາມພຸ້ນບໍ່ພີ່ນ້ອງເນາະ. ນອນຢູ່ນີ້ແຫຼະ ນ້ອງເພິ່ນກໍໄດ້ແຕ່ລະມື້. ໂອ້ ທາງນີ້ກໍເກັບລາຍລະອຽດແລ້ວເນາະ ເທນີ້ແລ້ວ ຮຽບຮ້ອຍເລີຍພີ່ນ້ອງເອີຍເນາະ. ໂອ້ຍ ຢູ່ມຸມນີ້ພີ່ນ້ອງເອີຍເນາະ ມັນເຢັນແດ່ຢູ່ມຸມນີ້ ເຢັນຈ່ອຍໆ. ເອີຍເນາະ ສະບາຍດີເນາະ. ເອົາ ແຕ່ລະມື້ນີ້ຕ້ອງຢູ່ຮົ່ມນີ້ຊ່ວງນີ້ພີ່ນ້ອງເອີຍ ເພາະວ່າມັນຮົ່ມມະຂາມມັນເຢັນແດ່ ແລ້ວກະສັນຍານອິນເຕີເນັດກໍພໍໄດ້ເນາະ ຢູ່ນີ້ເນາະ. ໝ່ອງອື່ນມັນສັນຍານອິນເຕີເນັດບໍ່ໄດ້ພີ່ນ້ອງເອີຍເນາະ ມັນພໍມີຄື້ນແດ່ໜ້ອຍໜຶ່ງ ກໍເລີຍພາກັນນັ່ງຢູ່ນີ້. ມັນກໍເລີຍເຢັນຈ້ອຍໆແດ່ເນາະ ມັນຮົ່ມດີເດ້ ຮົ່ມດີພີ່ນ້ອງຢູ່ນີ້ເນາະ. ແມ່ຈະໄປໃສ? ບໍ່ຮູ້. ເອົ້າ ຢ້ານຢູ່ເຮືອນແມ່ເຖົ້ານະ ຂ້ອຍເຫັນ. ບະ ຄືບໍ່ເຫັນລາວຢູ່ຫັ້ນເນາະ ຢູ່ພຸ້ນແຫຼະ ເພາະວ່າເພິ່ນຍໍເຮືອນເນາະມື້ນີ້ ເພິ່ນຍໍແຕ່ເຊົ້າແມ່ນບໍ່? ຈັກໂມງ? 7 ບໍ່? 7 ໂມງ. ປ້າ ແຕ່ເຊົ້ານີ້ເນາະ ບໍ່ຊວດເມືອເລີຍມື້ນີ້ ນອນຄັກນອນແນ່. ຄືວ່າຈະ 11 ໂມງ. ຮະ? ວ່າ 11 ໂມງ. ຕອນນີ້ 11 ໂມງພີ່ນ້ອງເອີຍເນາະ. ຕື່ນມາ 10 ໂມງ ໂອ້ ວ່າ ເອົ້າ ມັນຕື່ນສວຍດີໄດ໋ມື້ເຊົ້າ ມັນບໍ່ຊວດເມືອເດ້ ຕື່ນມາບໍ່ເຫັນໄປຈັກຄົນ. ໃຊ່ວ່າໄລ່ວ່າຫຍັງໄດ້ ຈະບໍ່ໄດ້ຢູ່ບໍ່? ບໍ່ໄດ້ມາບໍ່? ບໍ່ມາ ເມືອແລ້ວ ລົດໄປໂຫຼດຄລິບບໍ່? ບໍ່. ອ້າວ ຊ່າງເພິ່ນກະເຮັດສອງຝັ່ງເລີຍ ທັງນັ້ນທັງນີ້ ທັງນັ້ນທັງນີ້ເນາະ. ທັງນັ້ນເພິ່ນຕັ້ງເສົາຂຶ້ນແລ້ວພີ່ນ້ອງເອີຍ ຕັ້ງເສົາບໍ່ເຖິງດອກເນາະ ຊິກໆໆ ແລ້ວກະເທປູນລົງໄປ ກະມີແຕ່ມັດເຫຼັກຄານນີ້ກະບໍ່ໄດ້ເຫິງເນາະ 11 ໂມງ ບໍ່ເກີນ 3-4 ມື້ເນາະ. ໄຄແນ່ມັນມີລົມແນ່ມື້ນີ້ ມັນຍັງບໍ່ທັນໄດ້ແດດກ້າປານໃດນະ. ສະບາຍແລ້ວເນາະ ສອບແລ້ວແຫຼະ. ສະບາຍແລ້ວບາດນີ້ ສອບແລ້ວ ແລ້ວມີແຕ່ພາກັນມານອນເຢັນຈ້ອຍໆນີ້ແຫຼະເນາະ. ຊິໄປຫາກິນຫຍັງຍາມນີ້ບໍ່? ໜໍ່ໄມ້ ມີແຕ່ໜໍ່ໄມ້. ຫື? ໜໍ່ໄມ້ບໍ່ຂໍຫາຫຍັງນີ້ ໜໍ່ໄມ້ນີ້ບໍ່ໄດ້ແກງແຕ່ເຫິງເດ້ເນາະ. ເອີວ່ະ ຄິດຢາກຢູ່ເດ້ພີ່ນ້ອງ. ດົນແລ້ວໃດ໋ເຮົາບໍ່ໄດ້ແກງໜໍ່ໄມ້ນີ້. ນີ້ເນາະ ມາແກງຢູ່ນີ້ເນາະ ຄົງຊິເຢັນ ຮົ່ມຢູ່ນີ້. ໂອ້ ຄົງຊິຄັກຢູ່ເດ້. ດັງໄຟຢູ່ນີ້ເນາະ. ຄືຢູ່ເນາະ ບໍ່ແລ້ວ ຫາ ເອີຍ ຊື້ເອົາຖົງ 10 ພັນນີ້ນະ 20 ພັນເນາະ ມັນຂາຍດຽວນີ້. ມາຕົ້ມຢູ່ນີ້ເນາະ. ຈັກມື້ເນາະ ຈັກມື້ກ່ອນ ຈັກມື້ກ່ອນ ມາເຮັດຕົ້ມໜໍ່ໄມ້ແກງຢູ່ນີ້ພີ່ນ້ອງເອີຍເນາະ. ເພາະວ່າເຮືອນຍັງທັນໄດ້ແລ້ວ ພໍດີແຫຼະພີ່ນ້ອງເອີຍເນາະ. ອີກ 2-3 ມື້ກະກັບບ້ານລະເນາະ. ຄືເຂົ້າໄວແທ້ 10 ມື້ເລີຍເດ້. ແມ່ນ ມຸດມັນກໍໃສ່ 10 ມື້ນະມານີ້ ມື້ນີ້ມື້ທີ 10 ເນາະ. ມາວັນທີຫຍັງກໍ ທີ 10 10 ຫຍັງ? ທີເທົ່າໃດ? 10 ຫຍັງເນາະ? ວັນທີ 19 ບໍ່? ວັນທີ 20 ນີ້ບໍ່ມານະ. ຮະ? ທີ 20 ບໍ່ແມ່ນ ວັນທີ 19 ແມ່ນບໍ່? 19 19 ເນາະ 20 ວັນທີ 20 ວັນທີ 20 ຂຶ້ນເຮືອນ 21 ນາ ທີ 20 ຕື່ນມາແລ້ວກໍຂຶ້ນເຮືອນເດ້. ແມ່ນແລ້ວ ແມ່ນແລ້ວ ພໍດີ 10 ມື້ນີ້ ມາວັນທີ 20 ຂຶ້ນເຮືອນວັນທີ 21 ແມ່ນແລ້ວ ແມ່ນແລ້ວ ມາວັນທີ 20 ເນາະ. ລອດຕະຫຼອດໃຫ້ຊິ ພໍດີ 10 ມື້ນີ້ເນາະ ມາດົນພີ່ນ້ອງເນາະ ມາດຽວນີ້ ເມືອບ້ານກ່ອນເນາະ ອີກ 2-3 ມື້ນີ້ແຫຼະ ເບິດເດືອນພໍດີນະ ໃຫ້ເບິດເດືອນກ່ອນ ເບິດເດືອນໃຫ້ກັບບ້ານກ່ອນພີ່ນ້ອງເນາະ. ເປັນຈັ່ງໃດຢູ່ບ້ານກະແດດຊ້ຳ ດຳໄຮ່ດຳນາ ບາງຄູ່ບາງຄົນກໍໄດ້. ເມືອບໍ່ ເມືອດຳນາ? ຮະ? ດຳນາເມືອບໍ່? ໃຜດຳເປັນ? ບໍ່ເປັນ. ຮະ? ແຕ່ຈິງດຳເປັນ. ແຕ່ຈິງເປັນບໍ່? ນຳເຂົ້າຍັງບໍ່ເປັນ. ຮະ? ສັກເຂົ້າຍັງບໍ່ເປັນ. ປ້າ ລະວ່າຂ້ອຍສັກເຂົ້າບໍ່ເປັນຈິດິ. ເປັນຢູ່ ແທ້ບໍ່ຈິດິ? ຮະ? ເປັນຢູ່ບໍ່? ລະວ່າຂ້ອຍສັກເຂົ້າບໍ່ເປັນ. ເປັນ ສັກເຂົ້າ. ບໍ່ເປັນບໍ່? ຢ້ານວ່າເນາະ ຢ້ານວ່າບໍ່ເຄີຍສັກ. ເຄີຍສັກຢູ່ບໍ່ຊະ? ຄືບໍ່ເຫັນສັກ. ເອົ້າ ລະວ່າບໍ່ເຫັນ. ຫຼືວ່າຄລິບບໍ່ບຸນເພິ່ນເອົາໄວ້ ບໍ່? ໂອ້ຍ ຈັກໜ້ອຍກໍຢູ່ເຮືອນສາວເຈົ້າແລ້ວນີ້ກໍສັກເຂົ້າແລ້ວນີ້ເນາະ. ແມ່ນ. ຍໍແລ້ວນີ້ເດ້. ຍໍເສົາດິນມັນບໍ່ເຫິງດອກ ມັນບໍ່ໄດ້ເຮັດຫຍັງອີ່ຫຍັງ ມີແຕ່ຕັ້ງເສົາເທຄານຊື່ໆເນາະ. ຖືວ່າບໍ່ເຫິງເນາະ ເພິ່ນຍົກຂຶ້ນ ຍົກຂຶ້ນແລ້ວກໍຈົບບໍລິບູນ. ມັດເຫຼັກ ມັດອັນນີ້ຮອບດຽວເທເລີຍ ຈົບທາງໃດເນາະ. ເຫຼືອທາງນີ້ ເປັນແຕ່ຈິງກໍຍັງເຫຼືອແຕ່ອັນທາສີບໍ່ມື້ນີ້? ທາສີບານປະຕູ. ອັນຕາກະໂລເພິ່ນແລ້ວເບິດແລ້ວບໍ່? ແລ້ວແລ້ວ ເຫຼືອແຕ່ຍອດອີ່ຫຍັງເກາະ? ຮະ? ຍອດອີ່ຫຍັງ? ຍອດຢາແນວ. ແມ່ນ. ໃສ່ຢາແນວນີ້ແມ່ນເບິດເລີຍ. ເຫັນແລ້ວບັດນີ້ເນາະ ຖ້າວ່າເພິ່ນຕັ້ງເຮັດບ່ອນດຽວ ໂອ້ຍ ເພິ່ນແລ້ວແຕ່ເຫິງ. ອັນນີ້ ອີທໍ່ແບບວ່າ ອັນນີ້ເນາະ ເພິ່ນເຮັດຫຼາຍບ່ອນ ຖ້າມາເຮັດບ່ອນດຽວນີ້ ໂອ້ຍ ແລ້ວນະ. ແນວນີ້ຮົ່ມນີ້ເນາະ ຫາແນວມາເຮັດກິນນີ້ ໂອ້ ພີ່ນ້ອງເອີຍ ຄັກເນາະ. ຈັກໜ່ອຍຊ່າງເພິ່ນກະພັກທ່ຽງແລ້ວນີ້ ຊຸມແຊວກິນເຂົ້າ. ແຕ່ວ່າມື້ນີ້ເພິ່ນຊິໄປຕຸ້ມໄປໂຮມຢູ່ຝັ່ງນັ້ນ ເພາະວ່າເພິ່ນຍໍເຮືອນຢູ່ຝັ່ງນັ້ນເນາະ. ເພິ່ນຍໍຫຍັງມື້ເຊົ້ານີ້? ຍໍເຮືອນເພິ່ນໄດ້ຫຍັງກິນ? ບໍ່ຮູ້ແລ້ວ ຂ້ອຍກໍບໍ່ຮູ້ແລ້ວ. ຈະບໍ່ໄດ້ໄປບໍ່ຈ້ະ? ຂ້ອຍບໍ່ໄດ້ໄປ ຂ້ອຍຊັກເສື້ອ. ບໍ່ຈະດີ ເພິ່ນກໍເມືອ ລາບເຫັນ ບໍ່ຮູ້ແຫຼະ. ເນາະ ເມື່ອຈ້າ ເຮົາບໍ່ໄດ້ກິນ ເຮົາກິນໝົດເຂົ້າແລ້ວ ແລ້ວເຮົາກິນລາບ. ລາບຊີ້ນນະ? ບໍ່ ຫົວແຕ່ລາບ. ເນາະ ຫົວແຕ່ລາບ ເນາະ ກໍຕ້ອງລາບຊີ້ນນະວະ. ເອີ ລາບຊີ້ນ. ລາບຊີ້ນນະ. ຂ້ອຍກໍງົງຄືກັນ ລາບຊີ້ນ ລາບຊື່ມັນກໍບໍ່ມີ ມັນກໍມີແຕ່ລາບຊີ້ນນັ້ນແຫຼະ. ເນາະ. ອ້າວ ລາບຊີ້ນ ຊີ້ນໄກ່ ຊີ້ນຫຍັງມີບໍ່? ຊີ້ນໄກ່ ບໍ່ ມັນກໍຄືຊີ້ນຫັ້ນແຫຼະ. ເອົາ ມັນຕ່າງກັນເດ້ ມັນຊື່ມັນຕ່າງກັນ. ມັນມີໜັງ. ເອີ ມັນກໍມີເນາະ ເອົາ ອີຫຍັງ ໄກ່ມັນມີໜັງ ອີຫຍັງກໍມີເນາະ. ໂດຍ. ເອີ ໜັງມັນ ເອົ້າ ລາບມັນກໍຕ້ອງມີໜັງ ແຕ່ວ່າໄກ່ນັ້ນມັນບໍ່ມີໃນໜັງນະ. ມັນມີແຕ່ເຮົາບໍ່ໄດ້ໃສ່ເນາະ. ມີແຕ່ລາບ ໄປຊິວ່າ ລາບງົວ ລາບງົວ. ມີແຕ່ອັນດຽວຫັ້ນແຫຼະ ມີໜັງ. ເນາະ ມີແຕ່ສັ່ງເອົາເປັນຊຸດໂລດດຽວນີ້ ລາບງົວ ລາບຄວາຍບໍ່ມີດອກ ມີແຕ່ລາບງົວ. ເອີ ເອົາ ອີກບໍ່ດົນບໍ່ນານເນາະ ກະໄດ້ຂຶ້ນຢູ່ແລ້ວ ເຮືອນໃຈດີນີ້ກໍໄດ້ ຊິເຂົ້າໜ້າຝົນແລ້ວ. ຕ້ອງມືງອມໜ້ອຍເຈົ້າ. ຂຶ້ນຢູ່ແລ້ວ ຊ່າງເພິ່ນກຳລັງຂຶ້ນຂັ້ນຕອນ ຊິຂຶ້ນດັ້ງມັນເນາະ ຂຶ້ນເສົາດັ້ງ ເສົາດັ້ງແລ້ວກໍບໍ່ເຫິງແລ້ວ ປະກອບໂຄງຮ່າງໃສ່. ຮົ່ມໆ ເຢັນໆ. ເອົາໄປກິນກັນບໍ່? ງ່ວງນອນບໍ່? ນັ່ງຢູ່ຊື່ນີ້ມີແຕ່ຄົນງ່ວງນອນເນາະ. ເອີ ນັ່ງຢູ່ຊື່ນີ້ມີແຕ່ຄົນຫາວນອນໃດ. ໝົດທຸກຄົນ. ບໍ່ໄດ້ເດີ ບໍ່ໄດ້ ບໍ່ໃຫ້ນັ່ງຢູ່ຊື່ ມັນຕ້ອງເຮັດວຽກເດີ ມັນຈັ່ງບໍ່ຫາວນອນ. ກິນສົ້ມບໍ່ເນາະ? ມີບໍ່ໝາກມ່ວງອີກ? ຂ້ອຍຊິເອົາຕົ້ນເດີ ຕົ້ນທີ່ເຮົາກິນມື້ວານ ຕົ້ນດຽວ ຕົ້ນໝາກມ່ວງເຮົາກິນມື້ວານ. ອັນ ຢາກກິນວ່າ ກົກໃໝ່ບໍ່ມີບໍ່? ກົກໝາກມ່ວງອີກກົກໜຶ່ງ. ມີ ມີບໍ່? ມັນເປີເລຍ ມີແຕ່ໂຕໝາກນັ້ນ ຂ້ອຍຊິເອົາໃຫ້ນາເບົາກິນ ແຕ່ບໍ່ແມ່ນນະ ຕົ້ນເດີມຕົ້ນເກົ່າ ຕົ້ນໃໝ່ນັ້ນນະເບົາ. ແຕ່ວ່າຢາກ ມັນກອບເດ້ ມັນມັນເດ້ນາເບົາ ຢາກລອງກິນບໍ່? ບໍ່ວ່າ ດຽວອັນນ່າ ຕຳປີດີກວ່າ. ມີບໍ່ປີ? ປີຢູ່ສວນແມ່ນເນາະ. ມີ ເອົາແຕ່ບັນກິຄຳ ບັນເທົາເອີຍ. ກິນຫຼາຍ ກິນຫຼາຍຄົນແຊບເດ້ນີ້. ດຽວ ກິນຕຳໝາກມ່ວງ ບໍ່ ຕຳປີໄດ້ ດຽວຊື້ບັກນາວກ່ອນ ນາວຕຳປີ ດຽວປີເດີ. ມາ ຂ້ອຍໄປຊື້ໃຫ້ນະ. ຫຶ? ຂ້ອຍໄປຊື້ໃຫ້. ຕຳປີ ແລ້ວກະມີປາແດກ ປາແດກມີຢູ່ເນາະ. ບໍ່ ມາຄົບຫຼາຍຄົນກ່ອນ ຕອນນີ້ມັນບໍ່ແຊບ ກິນໜ້ອຍຄົນ. ບໍ່ ສາມຄົນຈະແຊບ. ບໍ່ແຊບ ຫຼາຍຄົນແຊບ. ລໍຫຼາຍຄົນກ່ອນ ກິນສົ້ມຄັກໆເນາະ. ເອີ ຕຳຢູ່ນີ້ ມາຕຳຢູ່ນີ້ເລີຍ ເຮັດກິນນີ້ເລີຍນີ້ເນາະ ແຊບໆ ກິນຫຼາຍຄົນ ຊ່ວງທີ່ຕາຕື່ນນອນເນາະ. ໂອ້ຍ ພຽງຫົວ ຍາຍ ຜົມຈະກິນຂີ້ຂາວ. ຮະ? ບໍ່ເອົາ ອັນລະ ເມື່ອກີ້ນີ້ກໍເຫັນເດ້. ຂ້ອຍເຖົ້າແລ້ວເດ້ ບໍ່ບຸນ. ຫຶ? ຂ້ອຍເຖົ້າ. ມີຜົມຫງອກບໍ່? ແມ່ ຂ້ອຍເຖົ້າ. ນີ້ ບາງຫຼາຍນີ້ ຜົມຫງອກນີ້ ຫຼາຍແຮງອີ່ຫຼີ. ບໍ່ ແຕ່ກີ້ມັນສີ ບໍ່ ເບິ່ງ ບໍ່ ເບິ່ງ. ເຖົ້າແລ້ວບໍ່? ເຖົ້າແລ້ວ. ຕາຍເນາະ ເຖົ້າໄວແທ້. ຢ່າປາ ຢ່າປາ ຢ່າປາ. ເກີດວານຊືນນີ້ເຖົ້າແລ້ວ. ເບິ່ງ ເບິ່ງ ເອົາ ເນາະ. ເຖົ້າໄດ້ແລ້ວ. ແຕ່ເຊື່ອແລ້ວແມ່ນບໍ່ໄດ້ເກັ່ງ. ບໍ່ ຄັນມັນຢູ່ໃນແດດມັນຂາວ ຢູ່ໃນຮົ່ມກໍມັນຂາວ. ຜົມມັນເປັນສີອັນນັ້ນເນາະ ຜົມຂ້ອຍ ອັນນັ້ນສີທອງ. ເອີ ມີຝ່າຍຍິງ ຝ່າຍຍິງບໍ່ ເປັນແບບນີ້ຕະຫຼອດ. ໂດຍ. ຂ້ອຍເຖົ້າແລ້ວນັ້ນລະບໍ? ເຖົ້າແລ້ວເນາະ. ຫາກໍ ປ.5 ໜຶ່ງກໍເຖົ້າແລ້ວເນາະ. ຍັງບໍ່ຮອດ ມ.1 ຍັງເຖົ້າກວ່ານີ້ແລ້ວຊັ້ນເນາະ. ແກ້ມຂ້ອຍໜ້າຊິມັນຫ່ຽວໝົດແລ້ວ. ຢູ່ດີໆຕິ ບໍ່ໂມໂຫ. ເອົາເນາະ ນ້ອງໆ ເພິ່ນມານັ່ງຫຼິ້ນເຢັນຢູ່ນີ້ພີ່ນ້ອງເອີຍເນາະ ມັນເຢັນແດ່. ຂ້ອຍວ່າບໍ່ແມ່ນເພິ່ນເນາະ ວ່າທາງນັ້ນຊ່າງເພິ່ນກຳລັງດຳເນີນການຢູ່. ໂອ້ຍ ຜົມແດງ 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 ຂ້ອຍເຖົ້າ. ແມ່ນ ຜົມແດງ ມັນຈະດີ ຜົມແດງ ເນາະ. ໄປ ໂອເຄ ໄປຕະເບົາໜຶ່ງ ໂປະພວກ ໄປໆ ໄປເນາະ ມີແຕ່ ແລະ ດຽວຈັ່ງໃດກໍອັບເດດເຮືອນຊານເປັນໄລຍະໆ ເນາະ. ບໍ່ແມ່ນຜົມແດງນະ ຖືວ່າໄດ້ຂັ້ນຕອນຂຶ້ນ ສີດຳກໍບໍ່ແມ່ນ ຊິຂຶ້ນໂຄງເນາະ ຂຶ້ນເສົາລ້າງ. ເອົາມີນະ ດຽວເບິ່ງນຳກັນພີ່ນ້ອງເນາະ. ສີຂຽວ ບໍ່ແລ້ວດຽວຈຶ່ງໄປເບິ່ງພຸ້ນພີ່ນ້ອງເນາະ. ທາງເພິ່ນຕັ້ງເສົາຕີຄານ ຮ້ອນແດດບໍ່ໄຫວ ເນາະ. ສີຂຽວນະ ໂລ່ງ ມັນມີຮົ່ມນະ ສີນ້ຳເງິນ ນີ້ດີແນ່ ມີຮົ່ມ ເນາະ ສີເຫຼືອງ ໆ ສີຂຽວ. ໄປ ໄປເດີ ສະບາຍດີພໍ່ແມ່ພີ່ນ້ອງເພິ່ນແດ່ເນາະ ສະບາຍດີເດີເນາະ. ເຈີກັນໃໝ່ພີ່ນ້ອງເອີຍ ທາງນັ້ນກໍໄຫ້ກວາກໆຢູ່ເນາະ ເປັນຫຍັງເດ້ເນາະ. ໄປໆ ພີ່ນ້ອງເອີຍເນາະ ໄປແລ້ວພີ່ນ້ອງ ພົບເຈີກັນໃໝ່ເນາະ. ສຳລັບຄລິບນີ້ໄປແລ້ວ ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນ.